ເພື່ອເປັນການສະໜັບສະໜູນການສຳເລັດການເກັບກ່ຽວຜົນລະປູກປະຈຳປີ 2025 ແລະ ເປັນການສົ່ງທ້າຍປີເກົ່າປີ 2025 ຕ້ອນຮັບປີໃໝ່ປີ 2026 ປະຊາຊົນເຜົ່າກຶມມຸ ບ້ານໂພນໄຊ ເມືອງຜາອຸດົມ ແຂວງບໍ່ແກ້ວ ໄດ້ຈັດພິທີສະເຫຼີມສະຫຼອງບຸນປະເພນີເຕັດນຶ້ມຂຶ້ນຢ່າງເປັນທາງການ. ງານດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນຂອງບ້ານ ໂດຍການເປັນປະທານຂອງທ່ານ ພອຍ ເພີນສຸວັນ ນາຍບ້ານບ້ານໂພນໄຊ, ເປັນກຽດເຂົ້າຮ່ວມຂອງທ່ານ ຄຳສອນ ທຸປິນຍາ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດເສດຖະກິດເມືອງ, ມີອົງການຈັດຕັ້ງບ້ານ, ແຂກຖືກເຊີນ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີ, ທ່ານ ພອຍ ເພີນສຸວັນ ໄດ້ເລົ່າປະຫວັດຄວາມເປັນມາກ່ຽວກັບບຸນເຕັດນຶ້ມຂອງເຜົ່າກຶມມຸ. ບ້ານໂພນໄຊ ເຜົ່າກຶມມຸ ແມ່ນຊົນເຜົ່າໜຶ່ງທີ່ຈັດໃນໝວດພາສາກຶມມຸ, ເຊິ່ງມີປະຫວັດຄວາມເປັນມາອັນຍາວນານຄືກັບຊົນເຜົ່າອື່ນໆ. ເຜົ່າກຶມມຸ ເຊິ່ງແມ່ນຊື່ດັ້ງເດີມຂອງເຜົ່າກຶມມຸ. ຊົນເຜົ່າກຶມມຸມີຄວາມໝາຍໃນພາສາລາວວ່າ ຄົນ. ຊົນເຜົ່າກຶມມຸມີຫຼາຍແຊງເຊັ່ນ ກຶມມຸລອກ, ກຶມມຸອຸ, ກຶມມຸແກຣນ ແລະ ກຶມມຸອື່ນໆ, ມີພາສາປາກເວົ້າສະເພາະຂອງຕົນ, ມີຄວາມແຕກຕ່າງກັນ, ບາງແຊງກໍສາມາດເຂົ້າໃຈເຊິ່ງກັນແລະກັນໄດ້. ເຜົ່າກຶມມຸມີເອກະລັກທາງດ້ານຮີດຄອງປະເພນີ, ມີຄວາມເຊື່ອຖື ແລະ ວັດທະນະທຳເປັນຂອງຕົນເອງໄວ້ໃຫ້ແກ່ຄົນຮຸ່ນລູກຮຸ່ນຫຼານຈົນເຖິງທຸກວັນນີ້. ເປັນຕົ້ນແມ່ນເຊື່ອຖືຜີເຮືອນ, ເຊື່ອຖືຜູ້ເປັນພໍ່ເປັນແມ່ ແລະ ບັນພະບຸລຸດ, ນັບຖືສືບເຊື້ອສາຍຕະກຸນທາງພໍ່ຝ່າຍຊາຍເປັນຫຼັກ. ເມື່ອເວລາແຕ່ງດອງຕ້ອງໄປຢູ່ເຮືອນຝ່າຍຊາຍ ແລະ ເຊື່ອຖືຝ່າຍຂອງພໍ່, ນັບຖືການແບ່ງຕະກຸນ ຫຼື ຊິງຊາວເປັນກົດເກນພື້ນຖານຂອງສັງຄົມເຊັ່ນ ຕະລະວະ, ຕະລະມອງ, ຕະລະວາຍ, ຕະສົມອົມ ແລະ ຕະອື່ນໆ. ໃນການແບ່ງຕະກຸນ ຫຼື ຊິງຊາວ ແມ່ນເງື່ອນໄຂໃຫ້ຄົນຮູ້ຈັກຮັກແພງກັນ, ເປັນພີ່ນ້ອງເຊື້ອສາຍດຽວກັນ. ຊົນເຜົ່າກຶມມຸມີເອກະລັກທາງດ້ານວັນນະຄະດີ ເປັນຕົ້ນແມ່ນ ກອນຂັບ, ກອນລຳ, ຄຳຜະຫຍາ, ບົດເພງ, ສຸພາສິດ, ມີເຄື່ອງດົນຕີປະດັບ ເປັນຕົ້ນ ຄ້ອງບັ້ງ, ຄ້ອງຕູມ ເອີ້ນວ່າ ຂອງຍາມ, ແຄນ, ສີຊໍ, ປີ, ຕາວ, ຕະຫຼາຮູ ແລະ ອື່ນໆ. ພ້ອມກັນນັ້ນຍັງມີເຄື່ອງນຸ່ງ, ການເອ້ຍອງທີ່ເປັນເອກະລັກທັງຍິງ ແລະ ຊາຍ. ໃນທຸກໆປີທ້າຍເດືອນທັນວາ, ຕົ້ນເດືອນມັງກອນຂອງແຕ່ລະປີ, ພາຍຫຼັງທີ່ໄດ້ເກັບກ່ຽວຜົນລະປູກ, ຂຸດມັນ, ຂຸດເຜືອກຂຶ້ນເລົ້າ, ຂຶ້ນເຮືອນແລ້ວ, ຈຶ່ງໄດ້ຈັດບຸນເຕັດນຶ້ມຂຶ້ນ, ເປັນອັນວ່າສົ່ງທ້າຍປີເກົ່າ, ຕ້ອນຮັບປີໃໝ່. ໃນງານບຸນດັ່ງກ່າວຈະໄດ້ຈັດກິດຈະກຳຕີກອງ, ຟ້ອນເຈິງ, ເຕັ້ນໄມ້ຕຳກັນ, ທັງບັ້ງຕິ່ງ, ສະແດງວັນນະຄະດີບາງລາຍການ ແລະ ອື່ນໆ. ທ່ານ ຄຳສອນ ທຸປິນຍາ ຍັງໄດ້ມີຄຳເຫັນໂອ້ລົມ. ກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບອົງການຈັດຕັ້ງບ້ານ, ເຖົ້າແກ່ແນວໂຮມບ້ານ, ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານທີ່ສະແດງໃຫ້ເຫັນຄວາມມີນ້ຳໃຈສາມັກຄີ, ລວມເປັນຈິດໜຶ່ງໃຈດຽວໃນການຮີບໂຮມວັດຖຸປັດໄຈ ແລະ ອຸປະກອນຕ່າງໆ ເພື່ອກະກຽມຄວາມພ້ອມຈັດງານບຸນປະເພນີດັ່ງກ່າວນີ້ຂຶ້ນມາ ແລະ ທ່ານໄດ້ຮຽກຮ້ອງມາຍັງອົງການຈັດຕັ້ງບ້ານ, ພໍ່ແມ່, ເຖົ້າແກ່ແນວໂຮມບ້ານ ຈົ່ງພ້ອມກັນສືບຕໍ່ຮັກສາມູນເຊື້ອວັດທະນະທຳຮີດຄອງປະເພນີອັນດີງາມຂອງເຜົ່າໄວ້ໃຫ້ລູກຫຼານໄດ້ສືບທອດຕໍ່ໆໄປ. ໃນພິທີໄດ້ມີການບາສີສູ່ຂວັນອວຍພອນປີໃໝ່ເຊິ່ງກັນແລະກັນ ລະຫວ່າງຂັນນຳເມືອງ ແລະ ພໍ່ແມ່ເຖົ້າແກ່ແນວໂຮມບ້ານ. ພາຍໃນງານ, ຜູ້ເຂົ້າຮ່ວມຍັງໄດ້ກິນເຫຼົ້າໄຫ, ຊົມການສະແດງສິລະປະວັນນະຄະດີຂອງຫຼານນ້ອຍນຳອີກ.